ນນີ້ເຮົາຢູ່ສະຫວັນນະເຂດເນາະ ຢູ່ເສັ້ນໃນເມືອງ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ເຮົາຂຶ້ນມາສະຫວັນພີ່ນ້ອງ ມາສົ່ງປ້າສາວລອຍຫັ້ນແຫຼະເນາະ ທີ່ວ່າສາວລອຍຊິມາສົ່ງລາວນະ ມາສົ່ງແລ້ວແຫຼະ ສົ່ງຂຶ້ນຍົນແລ້ວລຽບຮ້ອຍ. ເຮົາກໍເລີຍເຂົ້າມາເສັ້ນໃນເມືອງ. ພາກັນເຂົ້າມາເສັ້ນໃນເມືອງ ວ່າຊິໄປຊື້ຂອງໃຫ້ອາລິດພີ່ນ້ອງ ອາລິດເປັນຫວັດ ຊິໄປຊື້ແນວດູດຂີ້ມູກໃຫ້ນາງເນາະ ກັບຊື້ແນວທາແບບເວລານາງເປັນບາດເປັນຫຍັງຫັ້ນນະ ເພາະວ່າເພິ່ນເປັນບາດໃນຕີນພີ່ນ້ອງ. ເດ້ ເຂົາມີຕູ້ຂາຍ. ປະ ປ້າລາວຊິເມືອຫາໝໍຫັ້ນແຫຼະ ເພາະວ່າລາວເປັນຄົນໄຂ້ຢູ່ໜອງຄາຍ ປົກກະຕິນະລາວກ່ຽວກັບໄມ້ຄາລັງນີ້ແຫຼະ ລາວຊິໄປກວດໄປຫຍັງຢູ່ໜອງຄາຍຕະຫຼອດ ຂຶ້ນໄປຫາລູກລາວກໍເລີຍໄປທາງນັ້ນ. ອັນນີ້ກ່ຽວກັບຕາ ເພາະລາວຫາຍແບບວ່າອາຫານ ແພ້ອາຫານ ແລ້ວກະລາວຄວາມດັນເນາະພີ່ນ້ອງ. ພໍລາວເຊົາ ເພາະວ່າຕາລາວມັນເລ່ຂ້າງໜຶ່ງນະ ມັນຕາຟາງ ບໍ່ຄ່ອຍເຫັນຮຸ່ງເລີຍນະ ຕາລາວນະ. ຈັກບໍ່ຮູ້ວ່າຫຍັງຈະເປັນນັ້ນນັ້ນ ແບບວ່າເປັນແຮງເລີຍນະພີ່ນ້ອງ ເປັນເສັ້ນປະສາດເນາະ ເປັນໄປແນວໃໝ່ເລີຍ. ມາແຕ່ສົ່ງປ້າກໍເລີຍວ່າໄປຊື້ຂອງໃຫ້ອາລິດກ່ອນ ເພາະວ່າດົນໆຈັ່ງໄດ້ຂຶ້ນມາສະຫວັນເທື່ອໜຶ່ງເນາະ. ຢູ່ສະຫວັນນັ້ນມີຮ້ານຂາຍຂອງ ຂອງເດັກນ້ອຍ ເຄື່ອງຄົງເຄື່ອງໃຊ້ ອຸປະກອນຄອດອີ່ຫຍັງນີ້ແຫຼະ ຂອງເດັກນ້ອຍ ກ່ຽວກັບເດັກນ້ອຍ. ນີ້ຮອດຮ້ານແລ້ວ ຮ້ານມາມີ້ ຮ້ານນີ້ສາວລອຍແວ່ຕະຫຼອດ. ໃກ້ຊິຮອດມື້ຕຸດຈີນ ໃຫ້ອາລິດໃສ່ຊຸດສວຍໆ ຮັບອັງເປົາກ່ອນນະ. ໃຫ້ຖ່າຍແດ່ ມັນເປັນນຳໜ້າຈໍບໍ່ອອຍ? ເອີ ມັນເປັນອັນນີ້ ພິມກະ ກໍມວຍນີ້ຄະ ບໍ່ ສັ່ງອອນລາຍນະເອື້ອຍເອີຍ. 400. ເອີ ຖືກເນາະ. ໄປ ບໍ່ຄຸ້ນເດ້ ຟີມໄປຕິດໃໝ່ ໄປແວ່ຕິດຟີມ ເພາະມັນເຫຼືອງ ໆ. ບໍ່ ຢ່າມັນ. ອັນນີ້ນະເປືອງໆ ພີ່ນ້ອງ ຄົນມາຊື້ແນວອັນລ້າງຂວດນົມ ກັບຊື້ແນວລ້າງດັງ ເຮົາແບບ ເອົາແບບນີ້ບໍ່? ເອີ ມັນມີແບບ ເດ້ ແບບຕົວເຮົາໃສ່ ອັນນີ້ກໍມີ ອັນນີ້ມັນເປັນສະເປເດ້. ອັນນີ້ເດ້ຊະ? ຄືກັນນັ້ນແຫຼະ ອັນດຽວກັນ ຕ່າງແຕ່ຍີ່ຫໍ້ຊື່ໆ. ແກະເບິ່ງໄດ້ເດນີ້ ຍັງບໍ່ທັນໄດ້ເບິດ ມັນເສຍ ແບບນີ້ກໍໃຊ້ຄັກເນາະ. ເອົາຕົວນີ້ກໍໄດ້ ແລ້ວແຕ່ ເອົາຕົວນີ້ເນາະ. ຕົວໃດກໍໄດ້. ເອົາຢູ່ບໍ່ນີ້? ເອົາ ທາແບບຕີນບາດມືບາດນີ້ນະ ທາແຜ ທາແຜ ອັນນັ້ນ ບໍ່ ເປັນບາດເປັນຫຍັງ ເປັນບາດເປັນຫຍັງຫັ້ນນະ ເປັນຢາທາ ເປັນແຜເປັນຫຍັງຫັ້ນນະ. ແລ້ວ ເອົານຳບໍ່? ພໍໄດ້ຂຶ້ນມາກະຕີນອາລິດນະ ມັນບາດພີ່ນ້ອງ ເລືອດເພິ່ນອອກ. ຈັກໄປຢຽບ ເວລາຍ່າງນະ ຕີນເພິ່ນກະຫຍຸ້ມໄວ້ ກໍເລີຍຊິເອົາອັນນີ້ເທັນເທັນ ອັນນີ້ເອົາບໍ່? ເອີ 150,000 ພຸ້ນໃດ໋ ນ້ຳວິກ. ເອີ ເພິ່ນເປັນຫວັດຊ່ວງນີ້. ເອົາລະ. ນີ້ໃຊ້ເລີຍອັນນັ້ນທີ່ເຮົາເຄີຍໃຊ້ເລີຍ. ອີ່ຫຍັງ? ດຽວແກະຕິລະ. ນ້ຳມັນອອຍບໍ່? ຫົວຫອມຫັ້ນນະ. ຫົວຫອມ. ອັນນີ້ບໍ່? ນີ້ຢູ່. ຊຸນໆ ແບບ ມັນມີຫຼາຍແບບເດ້ອອຍ ແມ່ນບໍ່ນີ້? ຊຸນໆ ແບບນີ້ແຫຼະ ຊຸນໆ ແຕ່ວ່າມັນເປັນແບບຄູນສອງ ທີ່ຊຸນໆ ແບບຄູນສອງບໍ່ມີບໍ່? ຕົວຄູນສອງມີຢູ່. ມັນຊິມີແບບກິ່ນແຮງກວ່ານີ້ ແບບ ມາເບິ່ງຢາສີຟັນ. ໂອ້ ຢາສີຟັນນະກໍ 100 ບາດແລ້ວພີ່ນ້ອງ. ຂອງເດັກນະແພງນະ ຂ້ອຍຊື້ສອງສາມຢ່າງນັ້ນ ເບິດເປັນພັນນະ. ເອົາ ໃຫ້ລາວແນະນຳຕິ ເອີຍ ແບບ ມັນກໍມີຫຼາຍຍີ່ຫໍ້. ປີ 1 ເດືອນ. ສຳລັບຂອງອອງກອງນີ້ເນາະ ສາມາດກືນໄດ້. ກືນໄດ້ບໍ່? ເອົາໂຕກືນໄດ້ຊະ ຄືຊິກຸມປ້ຳກັນຢູ່ລະ. ເອົາຂອງອອງກອງ ໂຕໃດກໍໄດ້ບໍ່? ກືນໄດ້ເນາະ. ຕົວນີ້ມັນມີອັນທາງໃນ ມັນມີ ເຮົາໄປໃສ່ຢູທູບ. ອໍ ແບບນີ້ເປັນທັງຢາສີຟັນ ເປັນທັງແປງ ເປັນທັງແປງ. ອັນນີ້ແບບເປັນໄມ້ບໍ່? ຕົວນີ້ມີແຕ່ ເອີ ມີແຕ່ນ້ຳຢາ ອັນນີ້ນະ ອັນນີ້ມີແຕ່ນ້ຳຢາ. ເອົາແບບນີ້ແຫຼະເນາະ ແຕ່ລາຄາກໍສ່ຳກັນແມ່ນບໍ່? ລື່ນກັນ 6-7,000 ກີບ ລື່ນກັນ 6,000 ກີບພີ່ນ້ອງ. ເອົາແບບນີ້ແຫຼະເນາະ. ມາແບບ ອັນນີ້ຍັງຈະມີຢ່າງລະສອງເຫຼັ້ມ ມັນຍັງໃຊ້ແປງບໍ່ໄດ້ດອກເພິ່ນ. ຢ່າງລະສອງເຫຼັ້ມ ນຳເອົາ ຕອນນີ້ລີ້ນນາງກໍບາດ. ຊິເປັນຫຍັງ ບາດກໍຕ້ອງໄດ້ແປງ ແຕ່ວ່າເລີ່ມ ແຂ້ວມັນຕ້ອງໄດ້ຖູຢູ່ແລ້ວ ຂຶ້ນເຫຼັ້ມດຽວກໍຕ້ອງໄດ້ຖູ. ອີຫຍັງ? ທາແກ້ມເນາະ ທາແກ້ມ ແກ້ມ ແກ້ມໃສ່ເຊິ່ງ. ອໍ ແມ່ເປັນຄົນໄປຖິ້ມເບີດພີ່ນ້ອງ ຊື້ມາໄວ້ແນວທາກົ້ນທາຫຍັງນາງ ແລ້ວມັນຫົກ ແລ້ວມັນຫຼາຍ ຄົນໄປຖິ້ມຂ້ອຍຈົນເບິດມື້ນີ້ພີ່ນ້ອງ. ອັນນີ້ແພມເພີດ ແພມເພີດນະ ແພມເພີດ. ອັນນີ້ເຮົາໃສ່ເນາະ. ອັນນີ້ໃສ່ຂອງອັນນັ້ນພີ່ນ້ອງ ດູດູເລີບ. ຈອກ ຫາຈອກມີສີມີວັນເນາະ ອັນນີ້ບໍ່ມັກກິນນ້ຳ ຈອກ ມີຈອກຄືບໍ່? ອໍ ຈອກ ເອີ ຈອກງົວກິນທຳມະດານີ້ກໍບໍ່ມີບໍ່? ຈອກ ຈອກແບບ ຖາດໃສ່ອາຫານນີ້ຊະ. ຖາດໃສ່ອາຫານ ອົບໄດ້ບໍ່? ອຸນຫະພູມ ບໍ່ສູງ ເປັນຜົງແບບນີ້. ນັ້ນແຫຼະ ນີ້ກໍຜົງກະທຽມ ອັນນີ້ກໍ ເປັນຂວດນ້ອຍໆ ອັນ ນະ ນ້ຳມັນ ນ້ຳມັນ ນ້ຳມັນອາມອນ ນ້ຳມັນອາໂວຄາໂດ. ອັນນີ້ມີແລ້ວນ້ຳມັນ ເຮົາບໍ່ໄດ້ໃສ່. ອີຫຍັງອັນນີ້? ມາມ່າ ອາລິດກິນໄດ້ຢູ່ໃດ໋. ເອີ ໄມ່ໃຊ່ຜົງກະທຽມ ອັນນີ້ກໍເປັນກ່ອງ ນີ້ແຕ່ຕົວເປັນກ່ອງ ມັນບໍ່ໄດ້ມີເລີຍ ເປັນຊອງບໍ່ ຫຼືອີ່ຫຍັງນີ້? ອໍ ອັນນັ້ນເປັນຊອງ ແບບໜຶ່ງຊິໃສ່ບໍ່? ແບບມັນໃສ່ງ່າຍ ເອົາໄປກະປຸກກໍໄດ້ເນາະ. ແສງ ຜົງ ຜົງເຂົ້າໂພດອີ່ຫຍັງກໍມີເນາະ. ຜົງກະທຽມ ໃສ່ບ່ວງຕາກ. ມີຜົງກ໋ວຍຕຽວພ້ອມ ສາມເກີຜົງ. ແບບວ່າອີ່ຫຍັງກໍ ອັນເປັນກ້ຽວ ເປັນກ້ຽວ ເດັກນ້ອຍກິນ ເຮົາໄປຜັດໃຫ້. ອັນນີ້ອີ່ຫຍັງໃສ່? ປາເກັດຕີ ໄດ້ຊື້ຊອດຂອງເດັກນ້ອຍເນາະ ອັນນີ້ ອັນນີ້ຊອດ ພວກຊອດທັງນັ້ນ. ອີ່ຫຍັງນະ? ຊອດ ຊອດແບບຊີອິ້ວຊີຫຍັງນະ. ອັນນີ້ຊອດຕັບ ຊອດຕັບຜັກຂົມເລີຍ. ຊອດແບບປຸກກີ້ມັນເກີອີ່ຫຍັງນະເຮີ້ຍ ເຮົາເຮັດແລ້ວກໍພໍໄດ້ຊິດລົງເລີຍ. ໄດ້ຖາມລາວ ຄັນບໍ່ມີລົດຊາດເລີຍບໍ່ຢາກກິນ. ຊອດແບບຄ້າຍໆແມັກກີ້ແມັກຫຍັງບໍ່? ອັນນີ້ບໍ່ຈັກ. ຊອດປຸງລົດນີ້ບໍ່? ແບບນີ້ ອັນນີ້ບໍ່? ແຕ່ວ່າຄ້າຍໆແມັກກີ້ຄືຜູ້ໃຫຍ່ກິນຫັ້ນນະ. ອ່ານເບິ່ງກ່ອນ. ຊອດປຸງລົດ ໜ້າຊິ ໃສ່ວ່າຊອດແມັກກີ້ ໜ້າຊິອັນນັ້ນແລ້ວ. ຕັບ ຫຍັງຫັ້ນນະ? ມັນບໍ່ມີ ມັນບໍ່ເຫັນທາງໃນ ມີແຕ່ນີ້. ອໍ ມີແປ້ງທອດກອບພ້ອມເນາະ ທອດກອບອັນແນວກິນ ໄດ້ເບິດນະ. ງ່າຍໆນີ້ນະ ມັນກິນເອົານຳທາງເດັກນ້ອຍ. ຊອດເດ້ຈ້າ. ເອົາຊອດອັນນີ້ຕິ. ຫຶ? ຊອດປາທູນາຍີ່ປຸ່ນນີ້ກໍຄືຊິອັນນີ້ປະສົງຄືກັນ. ອັນນີ້ແບບຊອດແມັກໂກແມັກກີ້ ອັນນີ້ບໍ່ ຊອດຫຍັງ ຕົວເປັນແມັກກີ້ຢູ່ທາງນີ້ເນາະ. ໃສ່ອັນອາຫານນີ້ ມັນເປັນຂອງ ເອົາໄປໄວ້ເພື່ອ ຕົວໃດທີ່ມັນແປ້ງນຸ້ມ ທີ່ມັນບໍ່ ແບບນຸ້ມໆ ບາດເຫງືອກຫັ້ນນະ ນະ ທີ່ມັນບໍ່ແບບ ບໍ່ຖູແລ້ວບໍ່ບາດເຫງືອກບາດຫຍັງຫັ້ນນະ. ນຸ້ມໆ ລາວໄດ້ປີໜຶ່ງ. ແບບທີ່ນຸ້ມໆ ແບບບໍ່ບາດເຫງືອກຫັ້ນນະ. ອັນນີ້ 2 ປີຢູ່ນະ ໜ້າຈະຕົວນີ້ 6 ເດືອນ. ຕົວທີ່ມັນຈ້ຳຕາຫຼາດກໍແມ່ນບໍ່ໄດ້ ລາວໄດ້ປີໜຶ່ງແລ້ວເດ້. ແມ່ນ 6 ເດືອນຂຶ້ນໄປ. 6 ເດືອນບວກຫັ້ນນະ. ແບບນີ້ຊິແຂງກວ່າແບບນີ້ຈັງ. ຈ້ະ. ນີ້ອ່ອນ 2 ປີ 50. ແບບນີ້ອ່ອນບໍ່? ອັນນີ້ແບບນີ້ມັນບໍ່ບາດເຫງືອກບໍ່ ຫຼືວ່າແບບນີ້ຊິອັນນັ້ນກວ່າບໍ່? ເປັນຕາອ່ອນ. ແມ່ນ ອັນນີ້ແບບນີ້ເປັນຕາຊິແຂງກວ່າ ແຕ່ວ່າ ບໍ່ໃຊ່ຊິແບບປີໜຶ່ງ ບໍ່ໄດ້ມີ ຄືບໍ່ໄດ້ບອກ. ບໍ່ເອົາເນາະເຮີ້ຍ. ນັ້ນແຫຼະ ສີແບບດຳໆ. ຂອງຕີນເພິ່ນນະກະ ມັນຢາງຕາຍເບິດແລ້ວພີ່ນ້ອງເອີຍ ຊັກດູຫຼາຍ ຢູ່ເຮືອນເພິ່ນຝຸ່ນຫຼາຍເດ້ ຊັກແລ້ວມັນຍືດໄວເນາະ. ແມ່ນ. ເຮົາໃສ່ຢູ່ໃນເມືອງແລ້ວ ເປັນປີກໍນານຍືດ. ຈັກໜ້ອຍ ມັນ ຈະລື່ນເນາະ. ເດ້ ເຂົາກໍບອກ 1 ປີ 1 ປີຢູ່ ແຕ່ວ່າລູກເຮົາຕີນຍາວ. ໃຫຍ່. 1 ປີນະໃສ່ບໍ່ໄດ້ອະລິດ. ອຸ້ຍ ອີ່ຫຍັງຊະເນຍ? ຊົງຕີນຄືຍາວອັນນັ້ນຢູ່ນີ້ ຮະ. ແບບມັນເປັນຄັກກວ່າບໍ່? ປວດຂາເດ້. ເປັນແນວໃດ? 50 ພັນ 59 ພັນ ມີຫ້າຄູ່. ຫື? ມັນເປັນຕາຄັກແທ້. ເອີ ເນາະ. ອັນນີ້ຍາວດີວ່ະ. ເອົາແບບນີ້ຊະນະ ອັນນັ້ນກໍເອົານຳ ມັນສັ້ນ. ເອົາສອງຄູ່. ເອົານີ້ ໂອເຄ ນັ້ນລະ. ມັນອຸ່ນເນາະ. ເອົາສີໃດເຮີ້ຍ? ແບບນີ້ອັນໃຫຍ່ບໍ່? ມັນໃຫຍ່ ອັນນີ້ນະບໍ່? ເອົາໂຕນັ້ນລະ. ງາມ. ໂອເຄ ພໍດີ ພໍດີຕີນເລີຍ. ອັນນີ້ຫຍັງອັນນີ້? ມັນບໍ່ໃສ່ແລ້ວ ໄປ. ໂອເຄ ໄດ້ແລ້ວ. ໝວກບາດນີ້ ໝວກໃນເຮືອນກໍມີອັນດຽວ. ໃສ່ແຕ່ໝວກຫຍັງເກາະ? ໃສ່ແຕ່ໝວກອັນ ໝວກຂຽວນະກັບໝວກແດງ. ບໍ່ມີແບບງາມໆ ກໍບໍ່ໄດ້ມີເນາະ. ຢ່າເອົາອັນໜາໃຫຍ່ຫຼາຍເດີ ມັນບໍ່ຫຍຸ້ມບໍ່ຍ້ວຍແລ້ວ ເພິ່ນກໍບໍ່ຢາກໃສ່ເດ້. ນີ້ ໃສ່ຈະເອົາຕົວນີ້ບໍ່? ໃສ່ ໄດ້ເດີນີ້ ອໍ ເດ້ ບໍ່ໄດ້ໜັກເດ້ ແບບນີ້ບໍ່? ໃສ່ແຕ່ຍາມມື້ເຊົ້າຊື່ໆດອກ. ໃສ່ໃນເຮືອນກໍໜັກ ນ້ຳກໍບໍ່ໃສ່. ອັນນີ້ອີ່ຫຍັງເກາະ? ຊື້ເກີບໃຫ້ກໍຈະມີເນາະ. ເກີບກໍບໍ່ມີແບບອື່ນ. ເອີຍ ເບິດເງິນເລີຍ. ຄັນຊື້ຂອງລູກກໍເທື່ອນະ ອັນທີ່ແນວຊື້ນີ້ກໍມີແຕ່ແນວຈຳເປັນເດ້. ອັນນີ້ກໍຊື້ໃຫ້ແລ້ວ ກໍລະຫາບໍ່ເຫັນແນວລ້າງດັງ. ຜ້າປຽກກໍຈຳເປັນເດ້ ຍາມເຮົາໄປນັ້ນໄປຫັ້ນໄປນີ້ເນາະ ມັນໃຊ້ງ່າຍ. ເບິດລ້ານກວ່າ ເບິດ 1,194,000 ເລກຊິອອກ 194 ບໍ່ພີ່ນ້ອງ? ໄປ ຄູ່ມື້ນີ້ຄິດຊິມີລູກກໍຕ້ອງມີເງິນນະຈ໊ະ ສະເລ່ຍບໍ່ໄດ້. ມັນແພງຫຍັງຂອງເດັກນ້ອຍນະ. ນີ້ແຫຼະກໍແພງ ອັນນີ້ທາບາດນະ. ປົກກະຕິເນາະພີ່ນ້ອງ ຂອງເດັກນ້ອຍນະແພງກວ່າຂອງຜູ້ໃຫຍ່. ຄັນໄດ້ວ່າເປັນຫວັດນະພີ່ນ້ອງເອີຍ ຢາຫຍັງກໍບໍ່ດີ ຕ້ອງຫອມແດງເທົ່ານັ້ນ ທຸບໃສ່ອັນບ່ອນນອນນະ. ແມ່ນ. ເຮົາຊິທາເຈວ ທາວິກ ທາຫຍັງ ໂອ້ຍ ເອົາບໍ່ຢູ່ ສະລອຍລອງມາເບິດແລ້ວ. ຕ້ອງຫອມແດງເທົ່ານັ້ນຈ້າ ລູກຈັ່ງຊິນອນໄດ້. ຊິມາຫາແວ່ຊື້ຫອມແດງຈັກໂລໜຶ່ງ ມາຫາທຸບຜູກແຖວຂ້າງບ່ອນນອນ ຈະນອນບໍ່ໄດ້ແທ້ໆ ມື້ແລງນີ້ພີ່ນ້ອງ. ດຶກດື່ນກໍລຸກມາທຸບເດ້. ແຕ່ວ່າຫອມແດງນະມັນຊ່ອຍໄດ້ ແຕ່ວ່າມັນກຸ້ມບໍ່ດົນ ປະມານ 30 ນາທີນີ້ແມ່ນເຫີຍອາຍຈ້າເນາະ. ໄປ ເອົາ ຊຸນໆ ກະໄປ ອອກເມືອ ຄິດຮອດລູກແລ້ວ. ອີ່ແມ່ກະໂທມານຳໆ ມາລະບໍ່ ມາລະບໍ່. ຈັກແມ່ນໄດ້ຫຍັງ ໄດ້ສັ້ນໃສ່ເກີບພີ່ນ້ອງ. ຂອງລູກ. ເອີ ສັ້ນໃສ່ເກີບຂອງລູກ ຕົ້ນໄມ້ຫຍັງ ສັ້ນແຕ່ເຂົ້າຕະດົນນັ້ນແຫຼະ. ໝາກສະເວີນະພີ່ນ້ອງ ໝາກສະເວີ ບໍ່ຮູ້ວ່າພາສາໄທເອີ້ນໝາກຫຍັງຫວາ. ໝາກສະເວີ. ເມື່ອປູກ ເຂົາເຈົ້າຂາຍໝາກລະ 15,000 ໝາກ 20,000 ກີບ. ໝາກສະເວີ ບໍ່ຮູ້ ຈະເອີ້ນອີ່ຫຍັງວະ ຂາຍຊົມພູ. ກວ່າຊິລ້ຽງລູກໃຫຍ່ພີ່ນ້ອງເອີຍ ແພມເພີດອັນນີ້ກໍຊິເບິດແລ້ວເດ້ເອີຍ. ດົນໆ ຈັ່ງໄດ້ມາສະຫວັນ ແລ້ວກໍເພື່ອຊິໄດ້ມາຊື້ຂອງໃຫ້ອາລິດເນາະ ຂອງທີ່ໃຊ້ຈຳເປັນມັນກໍເບິດ. ເຮົາມາຊື້ຢູ່ໃນຮ້ານ ມັນຖືກແນ່ເນາະ. ເຮົາສັ່ງອອນລາຍນະແພງ ອີ່ຫຍັງກໍໄດ້ພີ່ນ້ອງເອີຍ. ຄ່າສົ່ງເດ້ ບວກຄ່າສົ່ງອີກເນາະ ແພງຍັງບໍ່ພໍ ຍັງມາບວກຄ່າຂົນສົ່ງອີກເດ້. ຄ່າຂົນສົ່ງກໍແພງ. ຄລິບນີ້ຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າເນາະ. ສະບາຍດີ. ຄັນບໍ່ໄດ້ຈຳເປັນກໍບໍ່ໄດ້ຂຶ້ນມາດອກ. ບໍ່ໄດ້ຂຶ້ນມາສະຫວັນແຕ່ຊິໄດ້ ບໍ່ມີວຽກ ແລ້ວກໍອີກຢ່າງກໍ ສະບາຍດີ. ຄັນມີວຽກນະ ມື້ນີ້ຈະໄດ້ຂຶ້ນມາ. ມີວຽກ ມັນກໍບໍ່ໄດ້ຂຶ້ນມາ. ຄັນບໍ່ມີວຽກກໍບໍ່ໄດ້ຂຶ້ນມາ. ຕັ້ງໃຈຊິມາຫຼິ້ນນະ ບໍ່ໄດ້ມາແລ້ວພີ່ນ້ອງເອີຍ ໃສ່ນ້ຳມັນລົດກໍເບິດເປັນພັນແລ້ວ. ມັນໄກ. ຊ່ວງນັ້ນກໍຍັງຢູ່ໃນ ແບບວ່າປະຢັດປະຫຍອງ. ຂ້ອຍວ່າມືດນະ ເພື່ອຮອດບ້ານ.